ສະບາຍດີ FC ໝົດທຸກຄົນ. ມື້ນີ້ມາຣີວິວເຄື່ອງເຂົ້າມາໃໝ່ສອງລຸ້ນເນາະ ໃຫ້ FC ເບິ່ງ. ກໍມີລູກຄ້າຫຼາຍຄົນເນາະ ກໍຖາມຫາວ່າ ຊ່ວງນີ້ບໍ່ເຫັນຣີວິວແລ້ວບໍ່ ອັນມີເຄື່ອງເຂົ້າມາໃໝ່ບໍ່ຫັ້ນນະເນາະ. ມື້ນີ້ມີຢູ່ເນາະ ມີເຄື່ອງລຸ້ນ Torx A ນີ້ເນາະ ມາໃໝ່ລ່າສຸດນີ້. ດຽວຊິມີມາຣີວິວ Torx A ນີ້ກັບ Tactical ລາຍລະອຽດໃຫ້ເບິ່ງ ເພື່ອໃຫ້ລູກຄ້າຄົນໃດສົນໃຈເນາະ ຢາກໄດ້ ກະເງື່ອນໄຂພຽງພໍເດ້ເນາະ ຕິດຕໍ່ມາຫາໄດ້. ໂຕນີ້ຈະເປັນ Torx A ເນາະ ເຂົາຜະລິດເປັນລຸ້ນພິເສດສຸດເລີຍເນາະ ອັນນີ້ເນາະ. ດຽວນີ້ລູກຄ້າຫຼາຍຄົນຖາມຫາວ່າປີ 2026 ນີ້ອອກມາແລ້ວບໍ່? ຍັງເນາະ. ປີ 2026 ນີ້ຕ້ອງແມ່ນກາງປີ. ອັນນີ້ຈະເປັນປີ 2025 ນີ້ນະ ທ້າຍປີ 2025 ໂຕນີ້ນະ. ຊຸດຍິງນີ້ງາມຫຼາຍນີ້ນະ. ດຽວຊິມາໃຫ້ລູກຄ້າເບິ່ງລະອຽດໃຫ້ເນາະ ແລ້ວຊິມາອະທິບາຍອີກເທື່ອໜຶ່ງເນາະ ເພື່ອລູກຄ້າຄົນໃດຢາກໄດ້ເນາະ ສົນໃຈຢາກໄດ້ໄປໄວ້ເນາະ. ໂຕນີ້ຈະເປັນໂຕເຊັດໄກເດີ ອັນນີ້ບັນໄດແດງນີ້ເຊັດໄກ. ແມັກນີ້ໃສ່ໄດ້ 10 ລູກ ແມັກນີ້ນະ ແມັກນີ້ລັອກໄດ້ເດີ. ເອົາຣີວິວມາຫຼາຍຄລິບແລ້ວເນາະ ແມັກນີ້. ລູກຄ້າຫຼາຍຄົນຖາມຫາວ່າບ່ອນແດງໆນີ້ເຂົາເຮັດເພື່ອຫຍັງເນາະ. ບ່ອນແດງໆນີ້ເຂົາເຮັດເພື່ອໃຫ້ເຄັ່ງແກນວາວຢູ່ໃນນີ້ເນາະ. ແກນວາວນີ້ມັນຈະມີໂສ້ອັດໂຕໜຶ່ງຈັບແກນວາວໃນນີ້ເນາະ. ແລ້ວເວລາເຮົາຍິງ ເຮົາຢາກໃຫ້ມັນປະຢັດລົມ ເຮົາກໍເຄັ່ງໂຕນີ້ໃຫ້ມັນຈັບອັນແກນວາວນີ້ແໜ້ນເນາະ. ແລ້ວເຮົາຍິງໂຕຄ້ອນກະແທກມາ ແລ້ວມັນຈຶ່ງປະຢັດລົມເນາະ. ຖ້າວ່າເວົ້າງ່າຍໆເນາະ ຖ້າວ່າຢາກໃຫ້ປະຢັດລົມກໍຫັນເຂົ້າ ຖ້າວ່າຢາກຍິງແຮງກໍຫັນອອກມາ. ໂຕນີ້ນະ ຊຸດຍິງນີ້ເບົາແຮງເນາະ ເບົາແຮງ ມາໃໝ່ນີ້ນະ. ມັນມາໃໝ່ແລ້ວມັນຈະຕ່າງກັບລຸ້ນເກົ່າເລີຍ ໂຕນີ້ນະ. ທາງນີ້ມັນຈະລຽບເລີຍນີ້ນະ ລຸ້ນເກົ່ານີ້ມັນຈະໄລ່ໆໆເນາະ. ລຽບເລີຍ ງາມຫຼາຍ ແລ້ວກໍເບົາແຮງອັນນີ້ນະ. ໂຕນີ້ ທາງໄທນີ້ດຶງບໍ່ໄດ້ເນາະ ດຶງເຂົ້າດຶງອອກບໍ່ໄດ້ ແຕ່ວ່າພັກໄດ້ເນາະ. ໂຕນີ້ ຖ້າວ່າທຽບໃສ່ຖອງນະ ກໍປະມານ 3 ຄືບເນາະ 3 ຄືບ. ກ້ອງຈະເປັນກ້ອງ BSA ເນາະ ຖັງເປັນຖັງຄາບອນ 0.5. ລູກຄ້າຄົນໃດສົນໃຈໂຕນີ້ ລາຄາແມ່ນ 11,500,000 ໄດ້ເຄື່ອງຄົບຊຸດເລີຍ ໄດ້ສູບນຳ. ງາມຫຼາຍອັນນີ້ນະ. ຊຸດຍິງນີ້ລູກຄ້າຢາກໄດ້ກໍຕິດຕໍ່ມາຫານະ ສັ່ງມາບໍ່ໄດ້ຫຼາຍເນາະ ໄດ້ໜ້ອຍໜຶ່ງເດ້ເນາະ. ເລີຍມາຣີວິວໃຫ້ລູກຄ້າເບິ່ງ ເພື່ອໃຫ້ລູກຄ້າຄົນໃດສົນໃຈກໍຕິດຕໍ່ມາຫາເນາະ. ຕໍ່ໄປຈະເປັນ Tactical Tactical ກໍຣີວິວມາດົນເລີຍເນາະ. Tactical ກໍໂຕນີ້ ວາວຈະເປັນວາວກະລິກແກັດ ວາວປັບໃນເນາະ ຖັງນີ້ເປັນຖັງຄາບອນເນາະ 0.5. ໄທນີ້ພັກໄດ້ເນາະ ແລ້ວກໍພັກໄດ້ເນາະ ແລ້ວກໍດຶງເຂົ້າດຶງອອກໄດ້ ອັນນີ້ນະ. ອັນກ້ອງນີ້ກໍເປັນກ້ອງ BSA ເນາະ ໂຕມີໝາຍຈ້ຳເຄິ່ງກາງ ຄົນລາວນິຍົມເນາະ. ລາວຈະເປັນລາວ TK ເນາະ 12 ກຽວ ຮັບປະກັນລາວ 6 ເດືອນໃຫ້ ຍິງບໍ່ຖືກເຮົາປ່ຽນໃໝ່. ເບິ່ງນີ້ເນາະ ໂຕນີ້ Tactical ນີ້ກໍລູກຄ້າຄົນລາວເຮົານິຍົມຫຼາຍເນາະ ໃຊ້ນະ. ເວົ້າເລື່ອງໃຊ້ນີ້ Tactical ນີ້ກໍໃຊ້ງ່າຍເນາະ Tactical ນີ້ກໍໃຊ້ງ່າຍ ໂຕນີ້. ລູກຄ້າຄົນໃດສົນໃຈກໍຕິດຕໍ່ມາຫາເນາະ. Tactical ນີ້ກໍລາຄາ 11,500,000 ເນາະ ບ່ອນແດງນີ້ກໍເຊັດໄກເນາະ. ໂຕນີ້ ລູກຄ້າຄົນໃດຢາກໄດ້ກໍຕິດຕໍ່ມາຫາ ເຄື່ອງເຮົາກໍບໍ່ໄດ້ມີຫຼາຍນະ ສັ່ງມາໄດ້ໜ້ອຍດຽວເດ້ເນາະ. ໂຕນີ້ໄດ້ລູກນຳເນາະ ໄດ້ສູບນຳ ອັນນີ້ນະ. ລູກນີ້ເຮົາມີພ້ອມໄຂໃຫ້ເນາະ ອັນນີ້ເນາະ ກັບ 150,000 ເນາະ ມີ 300 ບາງກັບກໍຮອດ 280. ໂຕນີ້ນະ ເປັນກັບຂອງໂຮງງານຫວຽດເດີ ອັນນີ້ນະ. ສອງກະບອກທີ່ເຮົາຣີວິວມານີ້ນີ້ ຈະເປັນຂອງໄຊງ່ອນໝົດເລີຍເດີ ໂຕນີ້. ແຕ່ວ່າຊຸດອອກມາໃໝ່ລ່າສຸດນີ້ຈະເປັນທີ່ວ່າມາທາງຮ້ານເຮົາທາງດຽວເນາະ ມີເນາະ ຮ້ານເຮົາຮ້ານດຽວມີ ຈະເປັນລຸ້ນ Torx A ນີ້ເນາະ. ໃຫ້ລູກຄ້າເບິ່ງໃຫ້ແຈ້ງໆເລີຍເນາະ. ຄວາມຈິງນີ້ຢາກຣີວິວແຮງໃນເຮືອນເນາະ ແຕ່ວ່າມັນມີດອກໄຟເດ້ເນາະ ຢ້ານລູກຄ້າຢາກເຫັນສີຕົວຈິງເດ້ເນາະ. ໂຕນີ້ເຮົາຈະມາຣີວິວທາງນອກນີ້ເນາະ. ຕາມນີ້ລູກຄ້າຄົນໃດສົນໃຈກໍຕິດຕໍ່ມາຫາເນາະ ເຄື່ອງເຮົາກໍບໍ່ໄດ້ມີຫຼາຍເນາະ.